ເອົາ ພີ່ນ້ອງເອີຍເນາະ ທັກທາຍພີ່ນ້ອງ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີ ຍາມບັນຍາກາດຕອນແລງໆເນາະ ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ. ບ່າວລີແວະເຂົ້າມາເບິ່ງເຮືອນນ້ອງນ້ຳເນາະ ພີ່ນ້ອງເນາະ ຕອນແລງໆ ເຂົ້າມາອັບເດດຄວາມເຄື່ອນໄຫວ ການສ້າງເຮືອນນ້ອງນ້ຳໃຫ້ພີ່ໃຫ້ນ້ອງເບິ່ງນຳກັນ. ທາງຊ່າງເພິ່ນກຳລັງຕີສັງກະສີ ຫຼືວ່າມຸງຫຼັງຄານັ້ນເອງ ຫາກະກຳລັງຊິເລີ່ມຕີແຜ່ນໜຶ່ງ ພີ່ນ້ອງເອີຍເນາະ. ເພິ່ນໃສ່ໄມ້ ເພິ່ນເອີ້ນໄມ້ຫຍັງ ໄມ້ລູກເຂີຍ ຮຽບຮ້ອຍແລ້ວ. ທາງນີ້ພີ່ນ້ອງກຳລັງເລີ່ມຕີກັນຕອນແລງໆເນາະ ພີ່ນ້ອງເນາະ. ໄດ້ຫຼັງຄາເປັນສີຟ້າ ພີ່ນ້ອງເອີຍເນາະ. ສີນີ້ກໍງາມດີ. ມາ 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 ສົ່ງ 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 ສົ່ງຂຶ້ນໄປ. ຮຶບ ຈັກແມັດອັນນະພໍ່? 3 ແມັດ ຖ້ວນເລີຍບໍ່? 3 ແມັດ 10. ເອົາ ຂຶ້ນໄປ ມຸງແລ້ວເດີພີ່ນ້ອງ ມຸງຫຼັງຄາແລ້ວເດີ ເຮືອນນ້ອງນ້ຳເຮົາ ເຮັດ ເອົາ ໂອ້ ແຕ່ຢ້ານບາດມືແທ້. ເບິ່ງເດີ ເບິ່ງເດີ ຫຳເດີ ນາງເດີ. ວ້າຍ ຄໍຂາດຍາມໃດມັນເຮັດຫະ ຊິວເລີຍຫະ ແຂງຄືຊ່າງນີ້ ພີ່ນ້ອງເອີຍເນາະ. ມາ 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 ສີງາມ ພີ່ນ້ອງເອີຍ ສັງກະສີເຮົານີ້ກໍໄດ້. ອ້າຍລາວເປັນຄົນເບິ່ງ ພີ່ນ້ອງຢູ່ທາງລຸ່ມ. ສອງແຜ່ນ ແຜ່ນໃຫຍ່ເນາະ. ໂອເຄ ໂອເຄ ຕີເລີຍ. ເບິ່ງກ່ອນ. ໂອເຄ ແຜ່ນໃຫຍ່ຄະລຶມພຶມພຳເລີຍ. ສະບາຍດີ ນ້ອງເປັນຄົນເລືອກເອງບໍ່ນີ້ ສີນີ້? ຮະ? ໃຜເປັນຄົນຊື້ມາໃຫ້ນີ້? ບ່າວຈັນ ບ່າວຈັນ. ໂດຍ ມານີ້ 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 ພີ່ນ້ອງ ເພິ່ນໃຫ້ເລືອກເອງເລີຍບໍ່? ໂດຍ ພີ່ນ້ອງເອີຍ ສີຟ້າເນາະ. ໂອ້ ຫວາຍອັນນີ້ກັນເບິດແລ້ວນີ້ ຖູກັນບໍ່ນີ້? ຂະໜາດໃດເດ້ນີ້ເນາະ ຂະໜາດໜາແລ້ວບໍ່? ໜາເຕີບຢູ່ເດ້ພີ່ນ້ອງເອີຍ. ກາງ ກາງບໍ່? ປະມານກາງໆ ແຕ່ກໍຢຽບໄດ້ຢູ່ຕິ ຢຽບໄດ້ຢູ່. ເຮົາຢຽບໄດ້ຢູ່ບໍ່? ໂອ້ໂຫ ໄດ້ຕາມນັ້ນເລີຍ ຢຽບຕາມໄມ້ ຢຽບສັງກະສີໂລດແລ້ວ. ຫຼຸບເນາະ ລິບປຸ້ຍໄວ້ເນາະ. ໂອ້ຍ ນ້ຳໜັກໃຫ້ ປະມານໄດ້ 80 80 ເຈົ້າວ່າຈັກໂລ? ເອົາ 80 ພີ່ນ້ອງເອີຍ ຢຽບໄດ້ຢູ່. ຢຽບກັບສັງກະສີ ຢຽບໄດ້ ສັງກະສີເຈົ້າແລ້ວຊິຫຼຸບ. ເກັບປະ ລອຍລົບກວນພາອ້າຍຂຶ້ນຍ່າງເບິ່ງແດ່. ຍັງບໍ່ເຄີຍຂຶ້ນຈັກເທື່ອເດ້ພີ່ນ້ອງ ເຮືອນນ້ອງນ້ຳນີ້ ມາມື້ກ່ອນນັ້ນກໍຍັງບໍ່ທັນເຄີຍຂຶ້ນຢູ່. ເອົາ ເຈົ້າຂຶ້ນກ່ອນ ຂຶ້ນກ່ອນ ໃຫ້ນ້ອງເພິ່ນຍ່າງຂຶ້ນກ່ອນ ດຽວຊິຕາມຂຶ້ນໄປ. ໂອເຄ ມາເບິ່ງກ່ອນເດີ. ບໍ່ແມ່ນວ່າບໍ່ເຄີຍຂຶ້ນ ຂຶ້ນໜ້ອຍໜຶ່ງມື້ນະ ເວົ້າຜິດພີ່ນ້ອງເອີຍ ຂຶ້ນມື້ເອົາອັນນັ້ນໃຫ້ຊ່າງເພິ່ນ. ຮຶບ ເບິ່ງ ຮຶບ ໂອເຄ. ເບິ່ງເດີ ເບິ່ງເດີ. ພີ່ນ້ອງເອີຍ ເພິ່ນກັ້ນອັນນີ້ເນາະ ນ້ອງ ເຮືອນເຈົ້າເນາະ. ໂດຍ. ເປັນຫ້ອງ ຕົວໃດກໍຫ້ອງເຈົ້ານະ ເຈົ້າເວົ້າ ຕົວນີ້. ແມ່ນ. ໂອເຄ ອັນແລ້ວກໍຍັງຊິກັ້ນຢູ່ລະວ່ານີ້ກໍໄດ້ ແລ້ວກັ້ນຕົວນັ້ນອີກບໍ່? ເບິ່ງ ກັ້ນຢູ່ນີ້ອີກອັນໜຶ່ງ. ໂດຍ. ກັ້ນຢູ່ທາງນີ້ອີກອັນໜຶ່ງ ຫ້ອງໜຶ່ງ ນີ້ຫ້ອງໜຶ່ງລະວ່າ. ໂດຍ. ຢູ່ນີ້ນີ້ຫ້ອງໜຶ່ງ ຢູ່ຫັ້ນຫ້ອງໜຶ່ງ ແລ້ວກໍໄປກັ້ນຢູ່ເສົາຫັ້ນບໍ່? ຕອນນັ້ນເປັນໝ່ອງໜ້າບ້ານນາງລິດຕົວນະ ພໍແລ້ວຮະ. ໂອເຄ ອັນນີ້ກໍເປັນຫ້ອງໂຖງໃຫຍ່. ແມ່ນ. ຫ້ອງໃຫຍ່ຕົວນີ້ວ່າຊັ້ນຊະ ພີ່ນ້ອງ ເຮັດໄປແບບນີ້ ອັນນີ້ເນາະ ບໍ່ຄືກັນເນາະ. ເຮືອນນ້ອງຊາຍພັດກັ້ນໄປແບບນີ້ ນີ້ ຫ້ອງໃຫຍ່ ຫ້ອງໃຫຍ່ ເຮືອນນ້ອງນ້ຳ ມັນກໍຄືກັນຫັ້ນແຫຼະ ແຄ່ເຮົາປ່ຽນຂ້າງຊື່ໆ ປ່ຽນຂ້າງກັ້ນຊື່ໆ ອັນດຽວກັນ ສະໄຕດຽວກັນ ແຄ່ວ່າເຮົາກັ້ນໄປຄົນລະແບບຊື່ໆ ພີ່ນ້ອງເນາະ. ຫ້ອງນີ້ເປັນຂອງໃຜຕົວນີ້? ຫ້ອງນີ້ຂອງໃຜນອນຕົວນີ້? ແຕ່ວ່າຕົວນີ້ເຈົ້າຈອງແຫຼະ. ຈອງແລ້ວ. ເຈົ້າຊິນອນກັບໃຜ? ນອນຜູ້ດຽວ. ແຕ່ວ່ານອນກັບນ້ອງ ແຕ່ຊິນັ້ນກໍຊິແມ່ນຂອງພໍ່ແມ່ນະຕົວນີ້ນີ້ ຫຼືວ່າພໍ່ແມ່ລາວຊິນອນພຸ້ນ ຈະໃຫ້ເປັນພວກຜູ້ບ່າວຊະ. ກໍແລ້ວແຕ່ເນາະ ພີ່ນ້ອງ ແລ້ວແຕ່ເພິ່ນ. ກໍງາມໄປຄົນລະແບບ. ອັນນີ້ເພິ່ນເຮັດແລ້ວບໍ່ແລ້ວນີ້ເນາະ ປູແລ້ວບໍ່ແລ້ວບໍ່ພໍ່? ຍັງເທົ່ານັ້ນ ເທົ່ານັ້ນ ໄມ້ບໍ່ພໍ ໄມ້ໄປປູ. ຕົວນະ ຕົວສຸດນະ ຕົວສົດນະ ບໍ່ພໍຊ້ຳ. ເອົາ ພີ່ນ້ອງ ລະເບີດລະບຶ້ມ ຕີຕຶ້ມໆກັນຍາມແລງເນາະ. ພໍ່ກັບ ໄປກັບບໍ່? ແມ່ນ. ບໍ່ໄດ້ ຍັງບໍ່ໄດ້ຖາມເຮົາກໍໄດ້. ໄປກັບ. ຄ່ຳໆ ຈັກໜ້ອຍນີ້ກໍເມືອ. ນອນຢູ່ໃນມຸ້ງນະ ນອນເລີຍ. ຫຼັບຕະຫຼອດແຫຼະ ນັບແຕ່ເລີ່ມມາເຮັດນີ້ ທ່ຽວໄປນັ້ນແຫຼະ. ທ່ຽວໄປທ່ຽວມາ ກໍໄກເຕີບຢູ່ພີ່ນ້ອງເອີຍ. ບ້ານ ແກ້ງຫຼວງ ແກ້ງຫຼວງໃນ ທີ່ບ່າວລີໄປກັບນ້ອງ ອັນ ປູນານະ ນ້ອງປູນາເພິ່ນຮອບກ່ອນ ໄປຮອດເຮືອນພໍ່ລາວພຸ້ນແຫຼະ. ມຸງອີກຈັກແຜ່ນຈັ່ງຊິພໍ ຈັ່ງຊິເລີກ? ມຸງກ່ອນ ຄ່ຳໆກ່ອນ ໃຫ້ສຸດເລີຍ ໃຫ້ສຸດເລີຍບໍ່? ໂອ້ ໄດ້ເລີກຈຳນັ້ນ. ພີ່ນ້ອງເອີຍ ເລືອກເລີຍ. ວ່າໄງ ວ່າໄງ ບືນນີ້ກໍ ລະວັງເດີ. ຢຽບນີ້ບໍ່? ເລືອດແຕກໄວ້ເຮັດເນາະ. ເອົາ ຖືວ່າບືນ ບືນນີ້ແມ່ນແລ້ວນະພີ່ນ້ອງເອີຍ ມຸງສັງກະສີນີ້ ບືນແລ້ວ ໄດ້ຢູ່ຮົ່ມລະບືນນີ້. ໄປຕະໂພບໍ່? ເອົາ ຖ້າເບິ່ງພີ່ນ້ອງເອີຍ. ພໍດີຊິໄດ້ຂຶ້ນຊ່ວງສົງການນະ ເຮືອນນ້ອງນ້ຳເຮົານີ້ ເບິ່ງນີ້ ເຜີໆຂຶ້ນກ່ອນອີກຊ້ຳ ຫົດນ້ຳສົງການເລີຍ ປີໃໝ່ເລີຍ. ຫຼິ້ນຄືກັນລະວ່າ ຢູ່ພີ້ກໍໄດ້ ຫຼິ້ນສົງການຄືກັນບໍ່? ເພິ່ນຫົດນ້ຳສົງການຄືກັນບໍ່ຢູ່ພີ້? ປະປີໃໝ່ ຫົດຄືກັນລະວ່າ. ພໍດີແລ້ວ ຂຶ້ນປີໃໝ່ເລີຍເຮືອນເຈົ້າ. ໂດຍ. ຂຶ້ນຊ່ວງສົງການເລີຍ ພີ່ນ້ອງເອີຍເນາະ. ທ່ານ ຄຳວ່າ ຄັນວ່າຊິບໍ່ໄດ້ຂຶ້ນກ່ອນໄດ໋ ກໍຍັງຫຼາຍມື້ເຕີບຢູ່. ສັບຫົວຈັບນະ ພໍແຮງແລ້ວເນາະ. ເຫັນບໍ່ ເກືອບໄດ້ຫຼົບທັນກ່ອນຢູ່ນີ້. ຊິນອນບໍ່ມ່ວນອີກແລ້ວພີ່ນ້ອງເອີຍ. ທີມງານອ້າຍຊ່າງສີ່ຄົນ ສີ່ຄົນ ອ້າຍມາສີ່ຄົນ. ໄປ ໂອເຄ ໂອເຄ ລົງລຸ່ມກ່ອນກໍໄດ້ ມາ ມາ ມາເລີຍ ມາເລີຍ ມາເລີຍ. ເຮັດ ໂອເຄ ເປັນສີຟ້າເນາະ ສີຟ້າງາມໆ ພີ່ນ້ອງ ກໍຖືວ່າງາມ ສີຟ້າ ແຕ່ວ່າໄມ້ແປ້ນຝາ ຈັກນ້ອງເພິ່ນຈະເອົາສີຫຍັງ ຈະເຂົ້າກັນຢູ່ບໍ່? ຮຶບ ຮຶບ ໂອເຄ ໄມ້ອັນນີ້ມັນເດ້ ສະນ້ອງ ໄມ້ແປ້ນຝາມັນເດ້ ເລືອກສີເລີຍ. ໄມ້ນີ້ນະ ໄມ້ຝານີ້ນະ ເອົາມາແລ້ວບໍ່? ເອົາ ບໍ່ທັນເຫັນ ຄືວ່າຍັງຊະ ໄປ ເອົາແມ່ນກະອັນນີ້ເລີຍ ໄມ້ແປ້ນຝາ ໄມ້ແປ້ນຝາ ຫຼືວ່າໄມ້ສະຫຼາ ອໍ ຈັກຕັບອັນນີ້ ພີ່ນ້ອງເອີຍ ນ້ອງເປັນຄົນເລືອກເອງບໍ່ນີ້ກໍໄດ້? ໃຜຊື້ມາໃຫ້? ບ່າວລາວບໍ່? ພີ່ນ້ອງເອີຍ ຄືຄົນລະສີນີ້ພໍ່ ມັນປີ້ນບໍ່? ທັງປີ້ນບໍ່? ເບິດ ບໍ່ແມ່ນນ້ອຍເດ້ພີ່ນ້ອງເອີຍ ຈັກຕັບຫັ້ນທັງເບິດຫັ້ນ? 170 ບໍ່ແມ່ນ ຕັບ ຈັກຕັບເບິ່ງ 34 34 ຕັບໜຶ່ງ ຕັບໜຶ່ງມີຫ້າແຜ່ນ ພີ່ນ້ອງເນາະ 34 ເອົາມາໃສ່ຕົວນີ້ ໃສ່ຕົວນີ້ກ່ອນ 107 107 ແຜ່ນ 170 ເຫັນບໍ່? ເບິ່ງກ່ອນ ເພື່ອພີ່ນ້ອງຖາມເຂົ້າມາຊິໄດ້ຮູ້ນຳກັນ 5 ຄູນ 34 170 ພໍດີ 170 ແຜ່ນ ນີ້ເນາະ ນີ້ເນາະ ຕັບໜຶ່ງມັນເທົ່າໃດກໍ ເຂົາເຈົ້າຊື້ 500,000 ບໍ່? 500,000 ຖ້ວນບໍ່? ຍັງບໍ່ໄດ້ຖາມອາຈານລາວ 500,000 ກະ ໜ້ານັ້ນກໍວ່າ ບ່າວຊຽງວ່າຕັບໜຶ່ງ 500,000 ຕັບໜຶ່ງນີ້ຈັງຫວະນັ້ນມັນ ລາຄາມັນດຽວຂຶ້ນດຽວລົງ ວ່າ 500,000 ນີ້ແຫຼະ ຫາຄຳບໍ່ແມ່ນ 500,000 ກໍ 500,000 ປາຍໆ ນີ້ແຫຼະ ນ້ອຍໆ ນີ້ແຫຼະ ຄູນ 34 17 ລ້ານ 19 ບໍ່? ອັນຄັນວ່າ 19 ກໍມັນບໍ່ແມ່ນແລ້ວ 500,000 700,000 ພຸ້ນ ຕ້ອງ 500,000 ປາຍເທົ່ານັ້ນແຫຼະຊະ 500,000 ຕະກີ້ 800,000 ຕະກີ້ ຕະກີ້ 800,000 ເບິ່ງກໍໄດ້ ເບິ່ງກໍໄດ້ ບໍ່ແມ່ນ 600,000 ບໍ່? ບໍ່ແມ່ນ 19 ບໍ່ນ້ອງ? ແມ່ນ 19 19 ມັນກໍ 500,000 ປາຍ ເບິ່ງກ່ອນ 550,000 ບໍ່ວະ? ມັນບໍ່ກັບ 4 ລ້ານ ແມ່ນບໍ່? ເບິ່ງຄູນໃໝ່ກ່ອນ ນັ້ນລະ ຄຳແພງກັນ ຄຳ ເບິ່ງແຕ່ມາແປນໃຫ້ບໍ່? ເບິ່ງເລື່ອງມັນກໍເປັນ 500,000 550,000 ບໍ່ຄ່ອຍຈະໄດ້ຍິນເລີຍ 559,000 ມັນວ່າ 19 ລ້ານເດ້ ຄູນ 34 ເນາະ ປາດໂທ້ ສັງກະສີໄດ້ຈັກລ້ານພໍ່? ຈັກລ້ານ? ຂອງບໍ່ຈັນຕົວນີ້ເນາະ ບໍ່ຈັນ ຫຼາຍລ້ານເຕີບຢູ່ດອກ ສັງກະສີນີ້ ແມັດລະ 60 60 ຫຼື 70 ນີ້ແຫຼະ ໂຕອັນ ໂຕກາງ 70 ປາຍນີ້ແຫຼະ. ເອົາ ເອົາ ຍົກ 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 ມັນຊິເອົາໃຫ້ມັນແລ້ວມື້ນີ້ເລີຍໄດ໋ ພີ່ນ້ອງເອີຍ ຂ້າງນີ້ ບໍ່ເຫິງດອກ ໄມ້ນີ້ກໍມາເດ້. ຈະມື້ອື່ນລາວກໍຕີ ອາດຈະແລ້ວ ມຸງແລ້ວນະພີ່ນ້ອງ ມື້ອື່ນ. ມື້ຕໍ່ມາກໍແມ່ນຊິຕີໄມ້ອັນນີ້ ແລ້ວກໍເຂົ້າບານເຂົ້າຫຍັງອີກກໍ ໂອ້ ໂອ້ ຕົກໃຈເດ້. ລະວັງເດີຕູ້ເດີ ຈະເລີດກັບຮອດ ເບິ່ງຫາມເດີ. ໄປກ່ອນ ໄປກ່ອນ ໄປກ່ອນ. ລູກຕະກີ້ປະຊາຊົນ ໂອ້ ເບິ່ງເດີ ເບິ່ງເດີຫຼ້າເດີ ເບິ່ງເດີ ໄປ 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 ໄປກ່ອນເລັວ. ໂອ້ ອັນຕະລາຍແທ້ເດ້ຮະ ອັນຕະລາຍເດ້. ຢູ່ກີ້ຈັກແມັດ? 6 ແມັດ. 6 ຄູນ 9 ບໍ່? 9 6 ຄູນ 9 ສ່ຳກັນກັບເຮືອນນ້ອງໄຊ ສ່ຳກັນພີ່ນ້ອງ. ແຕ່ວ່າຕົວແລ້ວບໍ່ທັນເທພື້ນເນາະ ນ້ອງລອງໄປຢືນດ້ວຍ ເດມາຢືນຢູ່ນີ້. ເຈົ້າໄປຢືນມື້ເຮືອນນ້ອງໄຊແລ້ວບໍ່? ບໍ່. ອ້າຍຢືນເຮືອນນ້ອງໄຊພໍດີ ຈຸຫົວອ້າຍພໍດີ. ຈັກແລ້ວເພື່ອເທພື້ນເນາະ ແຕ່ຊິສູງກວ່າເຮືອນນ້ອງໄຊຈັກໜ້ອຍຢູ່. ສູງ ສູງຢູ່ເນາະ. ອ້າຍໄປຢືນເຮືອນນ້ອງໄຊພໍດີ ຈຸຫົວພໍດີເລີຍ. ຊິສູງກວ່າເຮືອນນ້ອງໄຊຈັກໜ້ອຍພໍດີແຫຼະ ນີ້ກໍໄດ້ ພີ່ນ້ອງເອີຍເນາະ. ໂອເຄ ໂອເຄ. ອັນນັ້ນເນາະ ເຊັກເລີກແຊບບໍ່? ບໍ່ ຍັງໄດ້ ໄດ້ Mayor, mayor. Untuk mana? ໂອ້ຍ ພາຈະເຊັກ ເອົາແລ້ວ ມາຕາມຍາມທູນໃຫ້ເຈົ້າໜ້າທີ່ເຫັນ ຖືວ່າງາມເດ້ພີ່ນ້ອງ ເຮືອນນ້ອງນ້ຳເພິ່ນນີ້ ບໍ່ອັນ ບໍ່ເບີດຫຼາຍເນາະ. ເບິ່ງກ່ອນ ບໍ່ເບີດອອກຫຼາຍປານໃດ. ລາວເຮັດກໍຖືວ່າພໍດີຄັກຢູ່ ບໍ່ໄດ້ເບີດຂຶ້ນຫຼາຍນະ ບໍ່ໄດ້ແຫງນຫຼາຍຊັ້ນຊະ. ແລ້ວກໍບໍ່ໄດ້ກົ້ມຫຼາຍ ພໍດີພໍໄປພໍມາ ງາມໆ. ຮະ ພໍດີແລ້ວ ພໍດີແລ້ວ. ບໍ່ເບີດປານໃດດອກ ບໍ່ເບີດປານໃດດອກ. ໄດ້ແລ້ວ ໄດ້ແລ້ວ. ຄັນວ່າເບີດຫຼາຍກໍຂີ້ຮ້າຍ ບໍ່ງາມ. ພໍດີແລ້ວຊ່ຳນີ້ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ພີ່ນ້ອງ ພໍດີງາມແລ້ວ. ຖືວ່າໄດ້ແບບພີ່ນ້ອງ ເພາະວ່າໂຕນີ້ມັນ ແຊັກໂຕນີ້ມັນຢາກສັ້ນຈັກໜ້ອຍເດ້ ຖ້າມັນຍາວກວ່ານີ້ມັນກໍໂອເຄຢູ່ ມັນຢາກສັ້ນຈັກໜ້ອຍໜຶ່ງຢູ່. ຖືວ່າເບິດຫຼາຍເຕີບພີ່ນ້ອງ 10 ປາຍລ້ານ ສະເພາະໄມ້ໂຊລານີ້ກໍຊິຮອດ 20 ລ້ານເດ້. 30,000 ປາຍ 40,000 ພຸ້ນບໍ 30,000 ປາຍ. ເບິດຫຼາຍເຕີບເນາະ. ມີແຕ່ລໍເບິ່ງ ນີ້ກໍເປັນອີກເຮືອນຫຼັງໜຶ່ງທີ່ທາງທີມງານເຮົາກຳລັງລະດົມກັນເຮັດເນາະ ແຕ່ວ່າກໍແລ້ວໄດ້ແຫຼະ. ສ່ຳກັນກັບເຮືອນນ້ອງໄຊ ແຕ່ຊິສູງກວ່າເຮືອນນ້ອງໄຊຈັກໜ້ອຍໜຶ່ງຢູ່ວ່າຊັ້ນເນາະ. ບັນຍາກາດຮ້ອນຫຼາຍພີ່ນ້ອງເອີຍເນາະ. ໄປນ້ອງ ອັນ ໄປຮ້ານຄ້າອັນໃໝ່ນີ້ ອ້າຍບໍ່ໄດ້ຊື້ຫຍັງມາຝາກເພິ່ນ ໄປຊື້ນ້ຳອັດລົມມາຝາກເພິ່ນກ່ອນໄປ. ເພິ່ນຂາຍຢູ່ດອກນ້ຳອັດລົມນະ ຈັກຢູ່ບໍ່ນ້ຳອັດລົມ? ນ້ຳເປັບຊີນະແມ່. ໄວ້ໃຫ້ເພິ່ນກິນຍາມແລງ. ບັນຍາກາດຮ້ອນເດ້ພີ່ນ້ອງເອີຍເນາະ ຮ້ອນຫຼາຍ. ໃຜເມືອລ່າສຸດນີ້ເນາະ? ເມືອກ່ອນ. ໃຜຫາກໍອອກເມືອນີ້? ຫາກໍອອກ ຫາກໍອອກເມືອນີ້ນະ. ບ່າວຈັນ ບ່າວຈັນ ບ່າວເພິ່ງ ບ່າວຈັນ ບ່າວບຸນ ບ່າວເພິ່ງ. ແມ່ນ ອັນນີ້ໄມກໍ ບ່າວຕຽງອອກກ່ອນ. ບ່າວຕຽງກໍມາຄືກັນບໍ່? ໂດຍ. ໂອ້ ບັນຍາກາດຮ້ອນຫຼາຍພີ່ນ້ອງ ເລີ່ມຮ້ອນແລ້ວບ້ານເຮົາ ດຽວຮ້ອນດຽວໜາວຢູ່. ມີຢູ່ດອກວ່າ ເພິ່ນນ້ຳແຂງເພິ່ນຂາຍບໍ່ນີ້? ບໍ່ມີ. ເອົ້າ ເອົານ້ຳແຂງໃສ່ຊະ ຊື້ຫຍັງໃສ່ໄປໃຫ້ເພິ່ນເອົາ ເອົາກ່ອນ. ລາວບໍ່ມີນ້ຳແຂງຂາຍບໍ່ຊະ? ໂດຍ. ໄດ້ ໃຊ້ແມ່ຄ້າຢູ່ໃສ? ຮະ? ໄມ່ມີ ບໍ່ໄດ້ມີ ເວົ້າບໍ່ແມ່ນວ່າບໍ່ ເອົາຫຍັງຈະໄປໃຫ້ເພິ່ນກິນເຢັນໆນີ້? ຮະ? ນ້ຳອັດລົມບໍ່ມີແຊ່ບໍ່? ນ້ຳເປັບຊີບໍ່? ນ້ຳເປັບຊີຫັ້ນແຫຼະ ແຕ່ເພິ່ນບໍ່ມີນ້ຳແຂງຕິ? ມີເປັບຊີ ຂວດເທົ່າໃດ? ຂວດ 22 ພັນ ເອົາສອງຂວດ. ເອົາເປັບຊີມັນບໍ່ ຫຼືກາເຟ? ກາເຟບໍ່ນີ້? ບໍ່ ມັນຄ່ຳແລ້ວ ບໍ່ຈະເປັນຕາກິນບໍ່? ບໍ່ຊິບໍ່ຕາຕີມັນຄືນບໍ່? ບໍ່ ອະໄລກໍໄດ້ ແບບໂຕກິນ ກາເຟກິນແຊບຊື່ໆນີ້ບໍ່? ນ້ຳຫວານ ບໍ່ແມ່ນວ່າກາເຟແທ້. ເອົານີ້ເຮົາຄົນໜຶ່ງ ນ້ອງເອົາຫຍັງ? ເອົານີ້ ຊິຊື້ໃຫ້ ເຊັນໄດ້ຢູ່ບໍ່ເອື້ອຍ? ຍິ້ມ ນ້ຳມະພ້າວໄໝ? ນ້ຳມະພ້າວ ບໍ່ເຊັນ ບໍ່ເຊັນແລ້ວຍິ້ມເລີຍບາດ ເອົາໄປຍິ້ມເລີຍ ເສຍເລີຍ. ບໍ່ກ້າປະຕິເສດບໍ່? ມາ ຊື້ໄປຝາກເພິ່ນກ່ອນ ມາຊື້ເພິ່ນເລີຍມາຝາກເພິ່ນ. ເອົາສະຕິງນີ້ເຮົາຂວດໜຶ່ງຫັ້ນໄດ້ລະ ໂດຍ ເດ້ ກະແລະມາເບິ່ງ ເຈົ້າກິນຫຍັງ? ເຈົ້າຊິກິນເບຍບໍ່? ບໍ່ ວ່າດອກເຮີ້ຍ ເຮັດຫຍັງກໍໄດ້. ມາອັນເປັນ ດື່ມເຫຼົ້າມັນຂົມ ດື່ມນົມທະພີດີກວ່າ. ເທົ່າໃດເອື້ອຍ? 44 50 60 64 ພັນ. 64 ພັນ. ໂດຍ ເອົາໄປໃຫ້ເພິ່ນກິນ ມາຕອນນັ້ນອ້າຍຂໍ ສະຕິງ ສະຕິງ ມັກສະຕິງ ບໍ່ມັກລູກທຸ່ງ. ອັນນີ້ເປັນເຮືອນໃນໂຕເລີຍບໍ່ນີ້ເຈົ້າ? ເຮືອນອື່ນເລີຍ. ແມ່ນ. ທັງເຮືອນທັງຮ້ານ ພີ່ນ້ອງເອີຍເນາະ. ເຮັດສວນມັນຈັກເທົ່າໃດປີ ຈັ່ງຊິໄດ້ບໍ່? ໂອ້ ແມ່ນຫັ້ນແຫຼະ ຍັງບໍ່ທັນໄດ້ແລ້ວ. ຊື້ເຄື່ອງມານີ້ມັນກໍບໍ່ໄດ້ແມ່ນວ່າໜ້ອຍເດ້ພີ່ນ້ອງເອີຍ. ໂອ້ຍ ລົງແລກໆ ຫາກໍ 2 ລ້ານ ປະຢັດ. ເຮືອນຫຼັງນ້ອຍຫັ້ນຊິດີ. ແລ້ວກໍຄ່ອຍຂະຫຍາຍອອກບາດນີ້ ເພີ່ມເທື່ອເລັກເທື່ອນ້ອຍເນາະ. ດູ ໂອເຄ ລະ 60. ບໍ່ມີເງິນໜ້ອຍບໍ່ ຫຼືວ່າຈັ່ງໃດ? ບໍ່ມີເງິນໄປຫາມັນ. ມີບໍ່? ຄັນບໍ່ມີກໍໃຫ້ນ້ອງນ້ຳເອົານົມເພີ່ມບໍ່ ຫຼືວ່າຈັ່ງໃດ? ມີຢູ່ບໍ່? ໄດ້ຢູ່ບໍ່? ຄັນໄດ້ແລ້ວກໍພໍ. ໂອເຄ ຂອບໃຈຫຼາຍໆ. ໄປກ່ອນ. ຢູ່ຈັກຄົນນີ້ເອີຍ? ມີແຕ່ສອງຄົນຜົວເມຍ. ເອົາ ບໍ່ມີລູກບໍ່? ຍັງບໍ່ທັນໄດ້ມີ. ເອົາ ພີ່ນ້ອງເອີຍ ເອົາໄດ້ແລ້ວ. ເອົາໄດ້ແລ້ວ ເຮົາຈະໄດ້ລ້ຽງ. ຮ້ານຄ້ານ້ອຍໆ ແລ້ວກໍໄດ້ທາງເຂົ້າເຮືອນນ້ອງນ້ຳເຮົານີ້ແຫຼະ ພີ່ນ້ອງເອີຍເນາະ. ແລ້ວເປີດຮ້ານອັນນີ້ພ້ອມບໍ່? ອັນດຽວກັນບໍ່? ຮ້ານດຽວກັນບໍ່? ໂດຍ. ຮ້ານສ້ອມມໍໄຊພ້ອມ. ຄັກແລ້ວພີ່ນ້ອງເອີຍ. ໂອເຄ ເຂົ້າທ່າ ກຳລັງມຸງຫຼັງຄາແຕກຕ່ຳໆ ພີ່ນ້ອງເອີຍ. ເຈົ້າກຳລັງຊິອາບນ້ຳບໍ່? ໂດຍ. ອ້າຍມາ ດຽວມາເຫັນຄືກຳລັງຊິອາບນ້ຳ ຈະເນາະກິນ. ໂອເຄ ດຽວອ້າຍຊິກັບປາກ່ອນ ມາ. ໂດຍ. ເອົາໄມ້ໃຫ້ກ່ອນ ເອົາໄປໃຫ້ເພິ່ນກິນໂລດເດີ. ໂດຍ. ອ້າຍຊິມາປະກ່ອນ. ໄປເດີ. ຂອບໃຈຫຼາຍໆ ບໍ່ເປັນຫຍັງ ໄປໃຫ້ເພິ່ນກິນໂລດ. ເມືອປະກ່ອນ ມັນຊິຄ່ຳແລ້ວ ພີ່ນ້ອງເອີຍເນາະ. ຮະ? ຊື້ນ້ຳອັດລົມມາໃຫ້ເພິ່ນກິນຍາມແລງໆ ວ່າຊັ້ນ. ບາລີຊິຂໍໂຕກັບກ່ອນແລ້ວບາດທີນີ້. ນ້ອງເພັດເພິ່ນກໍກຳລັງຊິໄປອາບນ້ຳຢູ່ຫັ້ນ ອາບນຳກັນໃຫ້ເລີຍຫັ້ນນະເນາະ. ພີ່ນ້ອງເອີຍ ມັນບໍ່ມີຫ້ອງນ້ຳເນາະ. ສະບາຍດີ ກິນເຂົ້າແລງແລ້ວບໍ່? ກິນແລ້ວ. ໄດ້ຫຍັງກິນ? ກິນໜໍ່ໄມ້. ກິນໜໍ່ໄມ້? ໂດຍ. ໜໍ່ໄມ້ດອງ? ບໍ່ ໜໍ່ໄມ້ຂ້ອຍໄປຫາ. ເຈົ້າໄປຫາໜໍ່ໄມ້ບໍ່ມື້ນີ້? ໂດຍ. ເອົາ ຂ້ອຍຊື້ນີ້ມາຝາກ ເອົາ ຊື້ມາປະແລ້ວ ເອົາໄວ້ກິນແລງເອົາ. ຕອນແລກວ່າຊິໄປຫາສາວເພັດນັ້ນແຫຼະພີ່ນ້ອງເອີຍ ແຕ່ວ່າ ມາພີ້ ມາພີ້ ຊິເອົານີ້ໃຫ້. ພໍດີເຫັນເພິ່ນມຸງຫຼັງຄາ ກໍເລີຍພາພີ່ພານ້ອງໄປເບິ່ງມຸງຫຼັງຄາ ກໍເລີຍຍາວເລີຍ. ມາພີ້ ມາພີ້ ເອົາ ຂ້ອຍຊື້ອັນນີ້ມາຝາກເຈົ້າ. ເຫັນລາວ ໂອ້ຍ ສາວເພັດກັບພີ່ນ້ອງກຳລັງໃຫ້ຄວາມສົນໃຈຕິດຕາມກັນຫຼາຍໆເນາະ. ເບິ່ງກ່ອນເດີ ເບິ່ງກ່ອນເດີ ເບິ່ງກ່ອນເດີ. ເອົາ ຂ້ອຍຊື້ອັນນີ້ມາຝາກເຈົ້າເດີ. ໂດຍ ຂອບໃຈເດີ. ເອົາໄວ້ກິນແລງເດີ. ໂດຍ ເອົາເມືອໄວ້ເຮືອນກ່ອນກໍໄດ້. ໂອເຄ ໂອເຄ. ລາວກຳລັງຊິໄປອາບນ້ຳເຮືອນນ້ອງນ້ຳວ່າຊັ້ນ. ຕອນແລກກໍວ່າຊິໄປຄຸຍກັບລາວຫັ້ນແຫຼະ ຊິໄປຖາມໄຖ່ລາວພີ່ນ້ອງ ເພາະວ່າລາວເອງກະເປັນຄົນໜຶ່ງທີ່ຄ່ອນຂ້າງຊິຊຶມເສົ້າ. ທາງສາວເພັດນີ້ກະ ພໍ່ແມ່ພີ່ນ້ອງກະເຫັນໃຈລາວຫຼາຍຄູ່ຫຼາຍຄົນ ສົງສານລາວວ່າຊັ້ນເນາະ. ເອົາ ຢູ່ດີມີແຮງ ບ່າວລີຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ຄ່ຳມືດຕື່ນຕາເລີຍ ຊິຂໍໂຕເດີນທາງກັບບ້ານກັບຊ່ອງແລ້ວບັດນີ້ພີ່ນ້ອງ. ຢູ່ດີມີແຮງ ບາຍບາຍ ເຈີກັນເດີພີ່ນ້ອງເດີ. ເຈົ້າ ເຈົ້າ.